ວິດ-19 ເປັນເຊື້ອໄວຣັສຊະນິດໜຶ່ງທີ່ກໍ່ຈະເກີດໂລກທາງເດີນລະບົບຫາຍໃຈ, ເປັນໄວຣັສຕະກຸນໃຫຍ່ທີ່ປະກອບມີຫຼາຍສາຍພັນ. ໄວຣັສນີ້ມີຮູບຮ່າງຄ້າຍຄືມົງກຸດ, ມີເປືອກຫຸ້ມດ້ານນອກທີ່ປະກອບໄປດ້ວຍໂປຣຕີນ, ຄຸມດ້ວຍປຸ່ມຄາໂບໄຮເດດ, ມີໜາມອ້ອມຢູ່ຕາມຕົວ, ສາມາດກໍ່ຕົວໃນອະໄວຍະວະທີ່ເປັນເປົ້າໝາຍຂອງເຊື້ອໄວຣັສໄດ້. ມີການແຜ່ລະບາດໃນຊ່ວງທຳອິດໃນປີ 2019 ທີ່ເມືອງອູຮັນ ປະເທດຈີນ ທີ່ມີການແຜ່ລະບາດໜັກ ແລະ ໄດ້ກໍ່ຕັ້ງຊື່ຢ່າງເປັນທາງການ ໂດຍມີຊື່ວ່າໂຄວິດ-19. ມີການຂະຫຍາຍຕົວໄປຢ່າງວົງກວ້າງໃນທົ່ວໂລກ, ເຊິ່ງປະກອບມີຫຼາຍປະເທດທີ່ລະບາດໜັກ, ເຊິ່ງລວມເຖິງປະເທດລາວເຮົາ. ພະຍາດຊະນິດນີ້ໄດ້ເພີ່ມຂຶ້ນຢ່າງຮຸນແຮງ ແມ່ນຢູ່ປະເທດອີຕາລີ, ອີຣານ ແລະ ປະເທດເກົາຫຼີໃຕ້. ກໍ່ໃຫ້ເກີດມີຜູ້ປ່ວຍທີ່ຕິດເຊື້ອລາຍໃໝ່ເພີ່ມນັບມື້ສູງຂຶ້ນຢ່າງຕໍ່ເນື່ອງ. ບັດນີ້ພວກເຮົາຈະພາທຸກຄົນໄປຮູ້ຈັກກ່ຽວກັບອາການຂອງໂຄວິດ ແລະ ວິທີການປ້ອງກັນຕົນເອງໃນຊ່ວງການແຜ່ລະບາດຂອງພະຍາດໂຄວິດ-19. ສະບາຍດີທ່ານໝໍ, ນ້ອງຂໍປຶກສາກ່ຽວກັບອາການຂອງຜູ້ຕິດເຊື້ອໂຄວິດ-19 ແມ່ນມີອາການແບບໃດແດ່? ສຳລັບອາການຂອງຜູ້ຕິດເຊື້ອໂຄວິດ-19 ຈະມີອາການຈາມ, ໄອ, ປວດຮາກ, ປວດຫົວ, ໄຂ້. ແລ້ວເຮົາຈະມີວິທີປ້ອງກັນແບບໃດບໍ່ໃຫ້ຕິດເຊື້ອໂຄວິດ-19? ສຳລັບວິທີການປ້ອງກັນຕົນເອງໃນຊ່ວງໂຄວິດ-19 ມີດັ່ງນີ້. ຫຼີກລ່ຽງຄວາມໃກ້ຊິດຈາກຄົນທີ່ໄອ ແລະ ຈາມ. ຫຼີກລ່ຽງການເດີນທາງໄປຍັງພື້ນທີ່ມີຄວາມສ່ຽງ. ຄວນໃສ່ຜ້າປິດປາກທຸກຄັ້ງທີ່ອອກໄປສະຖານທີ່ທີ່ມີຄົນແອອັດ, ຢູ່ໃຫ້ຫ່າງກັນ 1 ຫາ 2 ແມັດ. ວິທີຖິ້ມຜ້າປິດປາກໃຫ້ຖືກຕ້ອງ. ເອົາຜ້າປິດປາກອອກ. ພັບຜ້າປິດປາກອອກເປັນເຄິ່ງໜຶ່ງ. ຈາກນັ້ນຖິ້ມໃສ່ຖົງຢາງ ແລ້ວນຳໄປຖິ້ມໃສ່ຖັງຂີ້ເຫຍື້ອ. ຄວນລ້າງມືສະໝ່ຳສະເໝີດ້ວຍສະບູ, ແອລກໍຮໍ ຫຼື ເຈວລ້າງມື. ຫຼີກລ່ຽງການໃກ້ຊິດສຳຜັດກັບສັດຕ່າງໆ ໂດຍທີ່ບໍ່ມີການປ້ອງກັນ. ຢຸດສຳຜັດບໍລິເວນໃບໜ້າ, ຕາ, ດັງ, ປາກ. ລະວັງການສຳຜັດພື້ນຜິວທີ່ບໍ່ສະອາດ ເຊິ່ງອາດມີເຊື້ອໂລກເກາະຕິດຢູ່ນຳ. ຄວນດູແລເບິ່ງແຍງສຸຂະພາບຂອງຕົນເອງ, ອອກກຳລັງກາຍສະໝ່ຳສະເໝີ ແລະ ພັກຜ່ອນໃຫ້ພຽງພໍ. ບໍ່ຄວນກິນອາຫານຈາກສັດທີ່ແປກ ຫຼື ສັດທີ່ຫາຍາກ. ຫຼັງຈາກກັບມາຈາກຕ່າງປະເທດ, ຕ້ອງກັກຕົນເອງໃຫ້ຄົບກຳນົດ 14 ວັນ. ສຳລັບວັກຊີນທີ່ໃຊ້ເຂົ້າໃນການສັກປ້ອງກັນພະຍາດໂຄວິດ-19 ມີ ຊິໂນຟາມ, ແອສຕຣາເຊເນກາ, ຈອນສັນແອນຈອນສັນ, ໄຟເຊີ, ສະປຸດນິກ, ໂມເດີນາ, ໂນວາແວັກ, ຊິໂນແວັກ. ສິ່ງສຳຄັນຄືຕ້ອງຕິດຕາມຂ່າວສານທີ່ໜ້າເຊື່ອຖື ແລະ ເປັນໄປໄດ້. ເປັນແນວໃດເນາະທຸກຄົນ? ມື້ນີ້ພວກເຮົາຈະພາທຸກຄົນມາຮູ້ຈັກກ່ຽວກັບອາການຂອງພະຍາດໂຄວິດ ແລະ ວິທີປ້ອງກັນຕົນເອງ. ສະນັ້ນ, ຈົ່ງໃຫ້ທຸກຄົນພ້ອມພຽງກັນຈັດຕັ້ງປະຕິບັດມາດຕະການນີ້ ແລະ ພວກເຮົາຈະຜ່ານວິກິດນີ້ໄປຢ່າງປອດໄພ.